ໄຂ່ນະ ເຄີຍແກງບໍ່? ເຄີຍ. ນີ້ເນາະ ປະມານນີ້ ຕ້ອມແຂກ ຝີມືທີ່ບ້ານສາວລາວເທື່ອແລກ ຄັ້ງແລກພີ່ນ້ອງ. ແຕ່ກ່ອນນ້ອງຍູເຄີຍຕຳເຂົ້າບໍ່? ເຄີຍ ຕອນຍັງອ່ອນ. ອໍເນາະ ເປັນຈັ່ງໃດອີນາງ? ແຊບບໍ່? ໂອເຄແລ້ວເນາະ. ແຊບບໍ່? ແຊບບໍ່? ລືມ ແຊບບໍ່? ໂອເຄ ມາອີ່ຫຼ້າ ບັດນີ້ອາທິສອນໄຂ່ຂັ້ນຕອນແລກເນາະ. ອັນນີ້ມີໄວ້ຊັ້ນ ເອົາຕັ້ງຈະໄປນັ່ງ ນັ່ງຕັ້ງເລີຍ ຈາກນັ້ນເນາະ. ໂອເຄ ທ່ານຜູ້ຊົມ ຂໍອະນຸຍາດຢ່າເຂົ້າໃກ້ເດີ ເພາະວ່າກ້ອງມັນຊິມຸມນີ້ໃຫ້ເຫັນເສົາໄຟນຳ. ນີ້ນາງ ໃສ່ກະທຽມຕຳລະ. ໂອເຄ ອັນນີ້ ໂອເຄ ປະມານນີ້. ເອົາໄຂ່ມາ ໄຂ່ນີ້ມັນຊິເປັນໝໍ້ໂຕນີ້ແມ່ນບໍ່? ນີ້ໝໍ້ກໍຊິແບບນີ້ພີ່ນ້ອງ. ອ້າຍກໍເຄີຍສອນຫຼາຍຄົນຢູ່ ສອນໝົດ ໃຜບໍ່ເປັນກໍສອນ. ເອົາບ່ວງຕົວນ້ອຍນີ້ ນີ້ລະ ເຮັດຈັ່ງຊີ້ເນາະ ທັບນີ້ກ່ອນ. ນີ້ ຂັ້ນຕອນແລກເຮົາຕ້ອງປະສົມກ່ອນ. ໂອ້ຍ ຈະຈັບນີ້ໃຫ້ ຈັບ ໂອເຄ ຢ່າສັ່ນເດີ ຢ່າສັ່ນເດີ. ໂຕນີ້ໜ້າຈະໄດ້ຢູ່ປະມານສາມໜ່ວຍ ໝໍ້ໂຕນີ້. ເຮົາໃສ່ຫຼາຍມັນຈະບໍ່ເປັນ. ໂອເຄ ເອົາສາມໜ່ວຍພໍ. ນີ້ອ້າຍສອນໃຫ້ ຂັ້ນຕອນແລກເຮົາທັບໄຂ່ກ່ອນ. ອັນນີ້ແປ້ງນົວແມ່ນບໍ່? ໂອເຄ ເອົາ ສອນສາວເຜົ່າມາກອງທັບໄຂ່. ແປ້ງນົວເຮົາບໍ່ຕ້ອງໃສ່ຫຼາຍ ປະມານນີ້ໄດ້ລະ. ຄວາມແຊບມັນ ຄວາມນົວມັນຢູ່ທີ່ຄົນເຮັດ ຢູ່ທີ່ນ້ອງສາວ. ເຫັນແລ້ວກໍງະ ເຫັນແລ້ວກໍຖືວ່າແຊບແລ້ວພີ່ນ້ອງເອີຍ. ແລ້ວກໍເກືອ ສ່ວນຫຼາຍນີ້ ຊົນນະບົດນີ້ເຂົາເຈົ້າຈະບໍ່ມັກກິນນ້ຳປາແມ່ນບໍ່? ສ່ວນຫຼາຍນີ້ຈະເອົາຕົວເກືອນີ້ແທນນ້ຳປາເລີຍພີ່ນ້ອງ. ແຕ່ວ່າເຮົາຕ້ອງເຮັດໃຫ້ມັນເລະເດ້ ບໍ່ມີກະຊິອັນນັ້ນຫຼາຍໜ້ອຍໜຶ່ງເນາະ. ໂອ້ ເຄັມບໍ່ຈັກວ່າ ເຄັມ. ໂອ້ຍ ຢ່າຕິອ້າຍເດີ. ເອົາມາ ຊອຍຜັກອ້າຍໜ້ອຍໜຶ່ງ ຊອຍຊະນີ້ເລີຍ. ການທອດໄຂ່ຕ້ອງມີນ້ຳມັນ ຄັນບໍ່ມີນ້ຳມັນນີ້ທອດບໍ່ໄດ້. ມັນຊິເປັນລັກສະນະແບບວ່າບໍ່ແມ່ນທອດ ມັນຊິເປັນຄືແບບເຮົາແກງໄຂ່ນະນະ. ເຄີຍແກງບໍ່? ເຄີຍ. ເຄີຍເນາະ. ໂອເຄ ໄດ້ແລ້ວຊັ້ນນະ. ຕີໄຂ່ໃຫ້ມັນຈັ່ງຊີ້ແຫຼະນີ້ ຕີຈັ່ງຊີ້ກ່ອນ. ເອົາໝໍ້ຂຶ້ນໄປຄ້າງເລີຍແປັບໜຶ່ງເດີ. ດຽວໆ ເອົານ້ຳມັນມາໃສ່ກ່ອນ. ຕົກໃຈຢູ່ເນາະ ລາວຊິບອກເຮັດຫຍັງເນາະ ໄອ້ຕຸກນີ້ເນາະ. ຂ້ອຍແຮ່ງຕົກໃຈພີ່ນ້ອງ. ເຮົາໃສ່ນ້ຳມັນກໍຊິ ດຽວ ຄືຢ້ານມັນໄໝ້ໝໍ້. ໂອເຄ ປະມານນີ້ລະ. ດຽວເປັນ ມັນໄໝ້. ໂອເຄ ເອົາໃສ່ເລີຍ ແລະ ຖອຍໆໄຟອອກໜ້ອຍໜຶ່ງ ໄຟມັນແຮງໆ. ໂອເຄ ໂອເຄ ປະມານນັ້ນ. ໄດ້ ໄດ້ ໄດ້. ໂອ້ ຄັກເນາະ ນາງງາມເພິ່ນນີ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເອົາມາ ຜັກຫອມມາແລ້ວ ມາ ໄປລະ ຊອຍມັນເລີຍ. ໂອເຄ ມັກໃສ່ຫຼາຍບໍ່ ໃສ່ໜ້ອຍ? ໃສ່ສ່ຳໃດ ສ່ຳໃດກໍໄດ້ເນາະ. ມັກກິນຜັກຢູ່ຕິ? ມັກ ມັກເນາະ. ໂອເຄ ໂອເຄ. ໂອ້ ຄັກເລີຍເຈົ້າເດີ ສຸດຍອດ. ຊອຍຜັກເປັນ ໂອ້ຍ ສຸດຍອດເລີຍ. ຊິປະມານນີ້ ໂອເຄ. ມາ ນີ້ຄືວິທີສອນ. ຈຸເຂົ້າອີກໜ້ອຍໜຶ່ງ. ດຽວ ກະທຽມ ກະທຽມນີ້ສອງຫົວກໍພໍແລ້ວ ປົກກະຕິ ເພາະວ່າໄຂ່ມັນໜ້ອຍເດ້ເນາະ. ແຜ່ນເດີ ມັນຊິບໍ່ເປັນແຜ່ນຄືອັນນັ້ນເດ້. ຕົວນີ້ມັນຈະເກືອມັນເຄັມ ເຮົາກໍເລີຍລົນມັນເປັນຕົວນີ້. ດຽວແປັບໜຶ່ງ ອາຈັບ ແລ້ວກະທຽມມັນລົງ ມັນຊິເລີ່ມເດືອດແລ້ວບາດນີ້. ຂັ້ນຕອນຕໍ່ໄປ ໂອ້ ຍັງຢູ່ ຢ່າມັນ ບໍ່ເປັນຫຍັງ ໄດ້ຢູ່ພີ່ນ້ອງ. ເຄ ມາ ມາໃກ້ໆ ຈະມາເບິ່ງວິທີທອດໄຂ່ ຈະໄດ້ມື້ໜ້າຢາກເດ້ ຈະໄດ້ ໂອ້ຍ ຢາກກິນທອດໄຂ່ເດ້. ມື້ອ້າຍຕຸກສອນມື້ນັ້ນ ກະເຮັດກິນ ຊິປະມານນັ້ນ. ຖ້າເອົາໃສ່ໝໍ້ນີ້ຄັກ ໂອ້ ຢາກຕິດໝໍ້ອີກນະ. ຄືຊິບໍ່ໄດ້ເປັນແຜ່ນເດີອີນາງເດີ. ຢ່າມັນເນາະພີ່ນ້ອງເນາະ ຢ່າມັນເປັນແຜ່ນຢູ່ ແຕ່ມັນບໍ່ເປັນ. ໂອ້ ຄັນຄືຢູ່ເຮືອນອ້າຍນີ້ ອ້າຍເຮັດນີ້ເປັນແຜ່ນຄັກເລີຍ. ປົກກະຕິນີ້ກິນອີ່ຫຍັງຢູ່ເຮືອນນີ້ນະ ຄັນບໍ່ໄດ້ກິນແບບນີ້? ຖ້າເອື້ອຍໄປສອນ ເອື້ອຍກໍໄປສອນ ຖ້າກິນກະປະມານ 7-8 ໂມງ. ໂອ້ ໄປຫາ ແມ່ນ ໄປຫາກ່ອນ ແມ່ນ ມາກ່ອນຈະໄດ້ກິນ. ແມ່ນ ໂອ້ ຄືແຕ່ລະມື້ນີ້ແບບນັ້ນບໍ່? ແມ່ນ ຄັນບາງມື້ເຮັດວຽກຫຼາຍເມື່ອຍເດ້ ບໍ່ໄດ້ ກິນເລີຍ. ຢ່າເລີຍ ຢ່າຟ້າວຟັງອີນາງ ບອກແດ່ກ່ອນ. ໂອ້ ແບບນອນເລີຍເນາະ. ແມ່ນ ມັນກະຈຳບໍ່ວ່າແລ້ວແບບນີ້ ເຮັດໃຫ້ຢ້ານເຈັບທ້ອງ ເຮັດນອນຄົດໜຶ່ງເດີ. ເທື່ອເຂົ້າມືດກໍບໍ່ ເອົ້າ ເຂົ້າມືດກໍບໍ່ໄດ້ກິນເຂົ້າອີກ. ໂອ້ ນອນຫຼາຍຄົນນີ້ເນາະນາງເນາະ. ນ້ຳມັນຢາກຫຼາຍໂພດ ແຕ່ຢ້ານມັນໄໝ້ໝໍ້. ສຸກເດ້ນີ້ ໂອເຄເດ້ນີ້ ຈຶບລົງເລີຍ ນີ້ ຮຽບຮ້ອຍ. ປິ່ນມາພີ້ ຈຶບ ໂອເຄ ມາ. ຄັນມັນມັນຫຼາຍ ຄັນເຈົ້າບໍ່ມັກນີ້ ອ້າຍກະຂໍໂທດເດີ ເພາະວ່າຝີມືທີ່ບ້ານສາວລາວເທື່ອແລກ ຄັ້ງແລກພີ່ນ້ອງ ຊິປະມານນີ້. ຄັນວ່າມີໝໍ້ກະທະນີ້ວ່າມັນຊິອັນນັ້ນຄັກກວ່ານີ້ ມັນຊິເປັນແຜ່ນ. ຄັນຕົ້ມນະໄດ້ກິນນ້ອຍ ແມ່ນບໍ່? ອັນນີ້ໄຂ່ສາມໜ່ວຍພີ່ນ້ອງ ປະມານນີ້ ສາມໜ່ວຍກໍຊິປະມານນີ້. ເອົາລອງຊີມເບິ່ງ ບ່ວງເນາະ ຮ້ອນເນາະ ເອົາບ່ວງ ເປົ່າເດ້ ເອົາລອງມາ. ຮະ ມືກະສັ່ນ ຫິວເຂົ້າຕິ ຫິວເຂົ້າບໍ່ ຫຼືວ່າອາຍ? ເປັນຈັ່ງໃດ ແຊບບໍ່? ໂອເຄຢູ່ບໍ່? ລອງເບິ່ງ ອ້າຍກໍຊິລອງກິນເບິ່ງ ເປັນໄງນ້ອງຕົວະ ໄດ້ແລ້ວ ລົດຊາດເນາະ ສ່ຳນີ້ລະ ເພາະວ່າເຮົາໃສ່ເກືອກັບອັນນັ້ນເດ້. ປົກກະຕິມັກກິນເຄັມບໍ່? ກິນເຄັມ ເຄັມກວ່ານີ້ບໍ່? ກິນເຄັມຫຼາຍເປັນໂລກໄຕໄດ້ອີກນະ. ລອງກິນປະມານນີ້. ທອດອີກບໍ່? ທອດອີກບໍ່? ທອດໄວ້ໃຫ້ຄອບຄົວອີກບໍ່? ຫຼືວ່າພໍແລ້ວ? ພໍແລ້ວ ພໍແລ້ວເນາະ. ໂອເຄ ປະມານນີ້ພີ່ນ້ອງ. ເອົາ ຈະຕົ້ມໝີ່ບໍ່ຄ້າງເລີຍ ຕົ້ມໝີ່ອັນນີ້ ເຮົາເຮັດແຕ່ສາມໜ່ວຍເນາະພີ່ນ້ອງເນາະ ສາມໜ່ວຍ ແລ້ວກໍຍັງເຫຼືອອີກເຈັດໜ່ວຍໄວ້ໃຫ້ຄອບຄົວກິນ. ເອົາ ເຮົາຊິຫ້ອຍໄວ້ເທິງນີ້ເດີ ຄອບຄົວໄວ້. ເອົາຄ້າງຂຶ້ນເລີຍ ນ້ຳຕົ້ມໝີ່ມາບັດນີ້ ນີ້ເນາະ. ໂອ້ຍ ເອົາເລີຍ ບໍ່ລ້າງກໍໄດ້ ເອົາມາໃສ່ເລີຍ. ບໍ່ເປັນຫຍັງດອກ ຈະສຸມໄຟຂຶ້ນ. ພໍ ຕົ້ມໝີ່ຈັກສອງຫໍ່ພໍ ໃສ່ຜັກຫອມແຊບໆ ກະທຽມ. ໂອ້ ຄວັນຫຼາຍເລີຍ. ກະທຽມນີ້ ເອົາ ໄດ້ໃສ່ຫຼາຍເທື່ອນີ້ ເອົາ ກະທຽມກິນກະໝົດ ເອົາ ໄດ້. ອັນນີ້ເຄື່ອງປຸງນີ້ບໍ່ຈຳເປັນແລ້ວ ໂຕນີ້ມີແຕ່ໝີ່ ເຮົາມີເຄື່ອງປຸງຄົບແລ້ວເດ້. ເຮົາຈະເອົາໄວ້ເດີ ໂຕນີ້ເດີ ໄວ້ທາງຫຼັງ. ໂອເຄ ໂຕນີ້ບາດ ອີນາງ ເຈົ້າເກັບໂຕນີ້ເດີ ອ້າຍເອົາແຕ່ໂຕນີ້. ດັງໄຟອີນາງ ດັງໄຟຂຶ້ນ. ເອົາໄຟມາລຸກໆ ປະມານນັ້ນ. ແຖວນີ້ກິນໝີ່ນີ້ບໍ່? ກິນໝີ່ຫວຽດນະ ເຂົາເອີ້ນເນາະ. ມັນກະແຊບຢູ່ບໍ່ ໝີ່ຫວຽດ? ແຊບແບບນັ້ນແຫຼະເນາະ. ບໍ່ໃສ່ກະໄດ້ນະ ປະແນວນັ້ນເລີຍ. ນີ້ກະໄດ້ ນັ້ນແຫຼະ. ນີ້ແກະລົງໃສ່ນັ້ນ ນີ້ ແກະ ແກະໃສ່ເລີຍ ແກະໃສ່ເລີຍ. ໄດ້ ໂອເຄ ໄດ້ ໃສ່ນ້ຳມັນພ້ອມເດີ. ໃສ່ ບີບເລີຍ ໃສ່ເລີຍ. ໂອເຄ ອີນາງ ເຈົ້າມານັ່ງພີ້ບາດນີ້. ແລ້ວຊິຖ່າຍໃຫ້ເຈົ້າສອງຄົນ. ສອນນ້ອງໆເພິ່ນເຮັດກິນ ພີ່ນ້ອງເນາະ. ມື້ນີ້ເມນູງ່າຍໆຊະກ່ອນເນາະ ກະຄືທອດໄຂ່. ທອດໄຂ່ນີ້ກະຄືວ່າແຫຼະ ເງິນຫາຊິຊື້ໄຂ່ກະຍັງພໍແຮງແລ້ວ ພີ່ນ້ອງເອີຍ. ຖ້າຄອບຄົວໃດບໍ່ມີກະຄືບໍ່ມີອີ່ຫຼີນະເນາະ. ແຕ່ວ່າຖ້າຊິໃຫ້ໄປຊື້ນ້ຳມັນມາທອດອີກ ແຮງເຕັກເນາະ. ມັນຕ້ອງໄດ້ອັນນັ້ນ ອີ່ຫຍັງ? ອັນນັ້ນແຫຼະ. ນີ້ໆ ຊອກອັນນີ້ບໍ່? ແມ່ນ. ໂອເຄ ນີ້ພີ່ນ້ອງ ເພິ່ນກຳລັງດັງໄຟຕົ້ມໝີ່ເນາະ. ໝີ່ຊິເປັນໝີ່ຫວຽດເນາະ ໝີ່ຫວຽດ. ສ່ວນຫຼາຍກິນແຕ່ໝີ່ຫວຽດ. ໝີ່ຫວຽດ ໝີ່ຫວຽດກັບໝີ່ໄທ ໂຕໃດແຊບ? ໝີ່ໄທບໍ່? ແຕ່ວ່າບໍ່ມີເນາະ. ໝີ່ຫວຽດນີ້ຫໍ່ 3000 ຄັນໝີ່ໄທຕົກຢູ່ຫໍ່ 5000 ເດ້ເນາະ. ມັນກະຊິປະຢັດລົງໜ້ອຍໜຶ່ງແມ່ນບໍ່ ກິນໝີ່ຫວຽດ. ຄັນໃຫ້ຢາກແທ້ກະຕ້ອງກິນໝີ່ໄທພຸ້ນແຫຼະເນາະ. ກະຊິປະມານນີ້. ໂອ້ ພໍ່ແມ່ບໍ່ເຫັນເລີຍເນາະມື້ນີ້ເນາະ. ເຂົາໄປຊ່ວຍວຽກ. ໄປຊ່ວຍວຽກບໍ່? ຊ່ວຍວຽກໃສ? ມີງານຫຍັງ? ງານທີ່ເຂົາຜູກແຂນ. ງານຜູກແຂນ? ຜູກແຂນນະບ່າວ. ໂອ້ ຜູກແຂນນະບ່າວເຈົ້າ. ຄວັນເຂົ້າຕາບໍ່ອີນາງ ເຈົ້າກະຫຍັບມາພີ້ກະໄດ້ນີ້. ໂອ້ຍເນາະ ປະມານນີ້. ເລີ່ມຄຸ້ນເຄີຍແລ້ວບໍ່? ຮະ? ຍັງ ຫຼືວ່າຍັງອາຍຢູ່? ໜ້ອຍໜຶ່ງ. ໜ້ອຍໜຶ່ງ. ຖືວ່າເກັ່ງເດີພີ່ນ້ອງນະ ພັດທະນາການດີຫຼາຍເນາະ. ອັນນີ້ບໍ່ເວົ້າເລີຍ ອັນນີ້ ບໍ່ຮູ້ຈັກຊິເວົ້າຫຍັງບໍ່? ບໍ່ມັກເວົ້າບໍ່? ເພິ່ນບໍ່ມັກເວົ້າ ມີແຕ່ເຮັດວຽກເນາະ. ແມ່ນ. ວຽກນີ້ເຮັດ ແຕ່ເວົ້ານີ້ບໍ່ມັກເວົ້າ. ຄັນໄປເຮືອນ ໄປບ້ານແມ່ເຖົ້າ ທຸກຄົນລາວບໍ່ໄດ້ເວົ້າ. ຟັງຢ່າງດຽວ. ແມ່ນ ລາວບໍ່ເປັນຊ້ຳ ແບບພາສາ ໂຕຍນະ. ໂອ້ ຂ້ອຍເວົ້າໄດ້ໝົດ ຢູ່ໃສກະໄດ້. ສະແດງວ່າເຈົ້າເກັ່ງເນາະ ເປັນໝົດ ພາສາໂຕຍກະເປັນ ຖືວ່າເກັ່ງເດ້ພີ່ນ້ອງເອີຍ. ປົກກະຕິນີ້ ໂອ້ ຍາກ. ເອົາ ເຮົາເລີ່ມຄຸ້ນເຄີຍ ເລີ່ມອັນນັ້ນກັນຂຶ້ນຫຼາຍແລ້ວພີ່ນ້ອງເນາະ. ບາດນີ້ ດຽວມື້ໜ້າກະຊິສະບາຍຂຶ້ນກວ່ານີ້ເນາະ. ໃຜຢາກໃຫ້ມາຫຼິ້ນມາທ່ຽວ ມາຫາສາວຍຸ ຫຼືວ່າມາຕາມຕິດວິຖີຊີວິດນ້ອງເພິ່ນ ມາໄດ້ບາດນີ້. ບ່າວຕຸກພາມາໄດ້ເລີຍ ສະບາຍບາດນີ້ ຢູ່ໃກ້ໆນີ້ແຫຼະ ບໍ່ໄກບໍ່ໄກ. ບ້ານອາລ່ອງໃກ້ໆນີ້ແຫຼະພີ່ນ້ອງເນາະ ໃກ້ໆເມືອງນອງເຮົານີ້ລະເນາະ. ອອກມາເຮົາກະໄດ້ສຳຜັດກັບບັນຍາກາດວິຖີຊີວິດແບບດັ້ງເດີມບູຮານ. ຊົມວິວເລີຍ. ຊົມວິວເລີຍເນາະ. ແຕ່ກ່ອນນ້ອງຍຸເຄີຍຕຳເຂົ້າບໍ່? ເຄີຍ ຕອນຍັງໄດ້ເຂົ້າ. ໂອ້ ກະຕຳເນາະ. ໝົດແລ້ວ. ໂອ້ ຄັນມີເຂົ້າແລ້ວໄດ້ຕຳແມ່ນບໍ່? ໂອ້ ດຽວຍາມເຈົ້າສັກໄຮ່ສັກເຂົ້າ ແລະກະຍາມເຈົ້າຮູດເຂົ້າ ຮູດເອົາບໍ່ ຫຼືວ່າກ່ຽວແຖວນີ້? ຮູດ. ໂອ້ ນັ້ນແຫຼະ ອ້າຍຢາກເຫັນນະ. ເອົາໂຕມັນໃກ້ເດີ ເອົາໄຮ່ໃກ້ໆນີ້ ອ້າຍຊິມາ. ເຈົ້າແຊັດບອກອ້າຍ ອ້າຍເອີຍ ມື້ນີ້ນ້ອງຊິໄປສັກໄຮ່ ແລະອ້າຍມາບໍ່? ອ້າຍຄາວຽກບໍ່? ອ້າຍວ່າງບໍ່? ອ້າຍວ່າງ ອ້າຍມາເດີ. ໄຮ່ອ້າຍຮູ້ແລ້ວ ໄຮ່ໂຕນັ້ນ ອ້າຍຂີ່ລົດໄປຫາເລີຍບາດນີ້ເນາະ. ດຽວອ້າຍຊິຊື້ແນວກິນໄປພຸ້ນເລີຍ ເຮັດກິນຢູ່ພຸ້ນເລີຍ ໃຫ້ເຈົ້າເຮັດກິນຢູ່ປ່າໄປແຮງຄັກເນາະ. ຫຼາຍຄົນ. ຫຼາຍກະ ແບບໝູ່ຊຸຂ້ອຍ. ໂອ້ ເອົາແຮງກັນເອງ. ແນວນັ້ນແຫຼະແຮງຄັກນັ້ນ ນັ້ນແຫຼະແຮງຄັກ. ພໍດີໝົດເລີຍ ຜູ້ສາວບ້ານນະ. ບໍ່? ໂອ້ ຄັກເດີ ແນວນັ້ນມື້ໜ້າບອກອ້າຍເດີ ອ້າຍມັກແນວນັ້ນແຫຼະ. ໂອ້ ອ້າຍກະຊື້ໝີ່ແລ້ວ ເວົ້າ ຊື້ໝີ່ຈັກແກັດໜຶ່ງນີ້ໄປໂຫຼລົງນັ້ນເນາະ ກິນ ມື້ນີ້ຕົ້ມ ພາກັນກິນໝີ່ ໃສ່ໄຂ່ພ້ອມ. ອໍ ເຮັດແນວໃດ ເປົ່າໃຫ້ແດ່ນີ້ ນ້ອງຍາມ ນ້ອງຍຸກະໄດ້ ເອົາ. ດເປົ່າເອົາ ດຽວມັນຊິລຸກນີ້ເອົາ ໄດ້ກິນຢູ່ບໍ່ໝີ່ເຮົານີ້? ຈຸໄຟເຂົ້າອີກ ເອົາໂຕນ້ອຍໆບໍ່? ນີ້ບໍ່? ອອກບໍ່ອອກ ອອກບໍ່ອອກ ເອົາ ຊິໄດ້ກິນຢູ່ບໍ່? ໄດ້ກິນຢູ່ດອກ ໄດ້ກິນຢູ່ດອກ. ກິນແຕ່ເຂົ້າເຊົ້າ ບໍ່ໄດ້ກິນເລີຍ. ຮະ? ເພາະວ່າໄປດອງເດ້ ເຂົາກິນເຂົ້າເຊົ້າກໍ 1 ໂມງແລ້ວ. ກິນເຂົ້າເຊົ້າ 1 ໂມງ ແມ່ນ ແລ້ວກໍໄປ ແລ້ວກໍບໍ່ໄດ້ກິນເລີຍ. ຄັນບໍ່ມີອາຫານກິນນີ້ກໍຄືອົດແມ່ນບໍ່? ໂອ້ຍເນາະ ຊີວິດພີ່ນ້ອງເອີຍ ຄັນບໍ່ມີອາຫານກິນກໍຄືອົດເລີຍ. ນີ້ແຫຼະ ມັນຕ່າງກັນ ຕ່າງກັນຫຼາຍຈາກຄົນທີ່ມີທຸກສິ່ງທຸກຢ່າງ. ຄັນຄົນມີທຸກສິ່ງທຸກຢ່າງແຫຼະ ມັນຈະຢາກກິນຫຍັງກໍໄດ້ກິນ ແຕ່ວ່ານ້ອງໆເພິ່ນນີ້ກົງກັນຂ້າມພີ່ນ້ອງເນາະ ກິນເຂົ້າຕອນເຊົ້ານີ້ 1 ໂມງ ຫຼືວ່າ 13 ນາລິກາ ແລ້ວກະຕອນແລງນີ້ຍັງບໍ່ໄດ້ກິນເລີຍເນາະ. ພີ່ນ້ອງເບິ່ງ ຕອນແລງບໍ່ໄດ້ກິນເລີຍ. ກິນແຕ່ເຂົ້າ ກິນເຂົ້າລ້າໆ ແລ້ວກໍແລ້ວ ແມ່ນບໍ່? ເຂົ້າລ້າໆກໍຄະແນນໄດ້ກິນແມ່ນບໍ່? ຄັນໄດ້ບ້າງ ບາງມື້ພໍ່ເມື່ອຍ ຊຸຂ້ອຍກໍເມື່ອຍ ແບບບໍ່ໄດ້ໄປຫາ ບໍ່ໄດ້. ໂອ້ ຄັນບາງມື້ນີ້ ຄັນພໍ່ກໍເມື່ອຍມາແຕ່ວຽກ ແມ່ນ ເຂົາເຈົ້າກໍບໍ່ໄດ້ໄປຫາ ແລ້ວກໍບໍ່ໄດ້ກິນ ກິນເຂົ້າລ້າ ໆ. ແມ່ນ. ຂໍພຽງແຕ່ມີເຂົ້າກິນເນາະ. ແມ່ນ. ແຕ່ດຽວນີ້ເຂົ້າກໍອຶດແລ້ວ. ມື້ນີ້ນີ້ກິນເຂົ້າຈັກຄາບແລ້ວມື້ນີ້? ກິນແຕ່ຕອນເຊົ້າບໍ່? ກິນແຕ່ຢູ່ດອງ. ກິນແຕ່ຢູ່ດອງນັ້ນ 1 ໂມງນັ້ນ ແລ້ວກໍບໍ່ໄດ້ກິນເລີຍ. ໂອ້ ນີ້ພີ່ນ້ອງ ເອົາໝີ່ລົງ ບາດນີ້ໝີ່ລົງ ມາ ເອົາໝີ່ລົງເລີຍ. ເອົາໂຕນັ້ນລົງກ່ອນກໍໄດ້. ເອົາລົງໄປ ເອົາ ສາວລາວຕົ້ມໝີ່ ສາວລາວຜ່າມັງກອງ. ອ້າວ ນີ້ລະປະມານນີ້ ມາແຕ່ເບີເດີແລ້ວ ວ່າສະແງດບໍ່? ໜາວຟິງແດດສະແງດແຂງອຸ້ຍ ເລີ່ມຢາກຮ້ອນແລ້ວບັດນີ້ເນາະ. ເອົາຜັກເອົາມາເລີຍ ບັດນີ້ຊອຍໃສ່ເລີຍ. ເອົານັ້ນເລີຍ ມືເຈົ້າຈັບຊອຍໃສ່ເລີຍກໍໄດ້ ເດັດກໍໄດ້ ເອົາແບບບ້ານໆ ບ້ານໆ. ສອງນ້ອງ ຜູ້ໜ້າຮັກ ໜ້າຮັກພີ່ນ້ອງເອີຍ. ຝາກເປັນຂວັນກຳລັງໃຈໃຫ້ນ້ອງເພິ່ນເດີ ນ້ອງເພິ່ນຂີ້ອາຍພີ່ນ້ອງເອີຍ. ນີ້ ຈັກອາຍບໍ່ອາຍນີ້ ໝວກກໍບໍ່ປົດນີ້ເພິ່ນນີ້ ອາຍແຮງເນາະ. ບໍ່ຕິ ມື້ໜ້າຊິໄດ້ເຫັນ. ເຈົ້າຮູ້ໂຕຢູ່ບໍ່ ເວລາເຈົ້າແຕ່ງໂຕ ເຈົ້ານຸ່ງສິ້ນ ເຈົ້າງາມໃດ໋ ມີສະເໜ່. ມື້ທີ່ອ້າຍມາເຈີເຈົ້າທຳອິດ ອັນນີ້ກະງາມຄືກັນ ງາມແບບສາວໃນເມືອງ ສາວແບບ ຊິວ່າຈັ່ງໃດວະ ສາວສວຍແບບໃສໆນະ ໃສໆກໍຄືແບບແອບແບວແອບແບວເນາະ. ຕອນເຊົ້າເຮົາມາ ແບບໄປຕັກນ້ຳເດ້ ນຸ່ງໂສ້ງກໍຢ້ານປຽກ. ຕອນເຊົ້າໄປຕັກນ້ຳແມ່ນບໍ່? ແມ່ນ. ແລ້ວຕ້ອງໄດ້ນຸ່ງສິ້ນ. ໂອ້ ຈັກໂມງຈະໄປຕັກນ້ຳ? 5 ໂມງ. 5 ໂມງເຊົ້າ. ໂອ້ຍ ອ້າຍຕື່ນບໍ່ທັນແລ້ວຊັ້ນນະ ແລ້ວແລ້ວຊັ້ນນະ. ເອົາ ມື້ໜ້າອີກ ມື້ໜ້າໃຫ້ນ້ອງນຸ່ງສິ້ນ ຕອນແລງກໍຈະ ກໍຕາມ ໃຫ້ນ້ອງນຸ່ງສິ້ນ ດຽວ ພໍດີ. ໂອ້ ຄັກແຫຼະ ແບບນີ້ແຫຼະ ຢາກເຫັນນັ້ນ. ນີ້ລະ ແຊບໆ ນີ້ລະ. ໂອ້ຍ ບໍ່ໄດ້ເຫັນບັນຍາກາດຈັ່ງຊີ້ດົນແລ້ວເດີພີ່ນ້ອງເດີ. ນີ້ ຄືໝີ່ສຳເລັດຮູບຈັ່ງຊີ້ ຕ້ອງໄດ້ປຸງອີກບໍ່? ຕ້ອງໄດ້ປຸງອີກບໍ່? ກິນເລີຍເນາະ. ບໍ່ໄດ້ປຸງ ກິນແບບນີ້ເລີຍ. ແຊບແລ້ວເນາະ ສ່ຳນີ້ກໍເນາະ. ແຊບ. ອະລ່ອຍແນ່ນອນພີ່ນ້ອງ. ລອງຊີມເບິ່ງດູ. ຮະ ສຸກແລ້ວສ່ຳນີ້. ລອງເບິ່ງ. ກິນແບບອາຍໆເລີຍພີ່ນ້ອງ. ນີ້ກິນເນາະ. ໂອ້ຍ ກືນນ້ຳລາຍຫຼາຍເລີຍ ເອືອກເລີຍນີ້. ແຊບບໍ່? ແຊບ. ແຊບແລ້ວເນາະ. ໂອເຄ ໃຫ້ນ້ອງຊີມໜ່ອຍດູນັ້ນ. ດຽວເພິ່ນຢາກຊີມແນວໃດ. ຊີມເບິ່ງ. ຮ້ອນເດີ ເປົ່າກັນ. ຮ້ອນວ່າແນວໃດ? ຮ້ອນພາສາເຈົ້າ? ຂະຕຳ. ຮະ? ຂ້ອຍເວົ້າພາ ເຕົ້າ. ໂອ້ ມັງກອນແລ້ວກະເຕົ້າ. ໂດຍ ເລີຍ ຫາຕັນ. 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 ເອີ ແມ່ນແລ້ວເນາະ ຫາຕັນ ຫາຕັນລະຮ້ອນ ທາງນີ້ກະເຕົ້າທາງນີ້. ຮ້ອນ ຮ້ອນ. ຮ້ອນເນາະ. ເປັນຈັ່ງໃດອີນາງ? ແຊບບໍ່? ໂອເຄແລ້ວເນາະ. ແຊບບໍ່? ແຊບບໍ່? ເອີ ລືມ ແຊບບໍ່? ຢ່າໄປ ຢ່າໄປ ໄປແຊບ ຢ່າໄປແຊບ. ເວົ້າພາສາລາວ ເວົ້າພາສາລາວໄປ ລືມບໍ່? ອອກແຊບບໍ່? ມາຖາມອ້າຍຄືນອີກເນາະ. ລືມເລີຍ. ບໍ່ເປັນຫຍັງ ນີ້ແຫຼະເຂົາເອີ້ນວ່າມົນສະເໜ່ສາວບ້ານປ່າເນາະ ແບບເພິ່ນເວົ້າຜິດເວົ້າຖືກອາຍໆ ນີ້ຖືວ່າສຸດຍອດເລີຍ. ເອີ ສຸກແລ້ວບໍ່ນັ້ນ? ສຸກແລ້ວ. ສຸກແລ້ວເນາະ. ໄປແຊບ ແຊບບໍ່? ແຊບບໍ່ນີ້? ໄປທາງໃດ? ໄປເດີ. ໂອ້ ໄປເດີເນາະ. ເອີ ໂອ້ ຈະໂດຍ ມາລະ ຈະໂດຍ ຈະໂດຍວາຍລະ ສາວລິງເອີຍ ສາວຫຼ້າ ມື້ນີ້ໄດ້ອາຫານດີນີ້ເນາະ. ຊິກິນເຂົ້າແຫຼະ. ກິນໂລດ ກິນ ເອົາໃສ່ໂລດ ໃສ່ພາເຂົ້າໄປກິນໂລດ. ກິນຢູ່ນີ້ບໍ່? ກິນເຮືອນຄົວ? ກິນຢູ່ ກິນຢູ່ໃນບໍ່? ຢູ່ໃນວ່າມັນຢ້ານມັນມືດ ກິນຢູ່ນີ້ແລ້ວກໍໄດ້. ຢູ່ນີ້ບໍ່? ເອີ ແບບສະບາຍໆ ກິນນີ້ເດີ ກິນເຂົ້າເດີ ຈະໂດຍເດີ ຈາໝີ່ເດີ ຈາໝີ່ກັບຈາໄຂ່ເດ້. ນີ້ ເປັດກັບໂລ ແມ່ນຫຍັງກໍ ອັນ ອະດວຍ ອະລວຍບໍ່ ໄຂ່ນະ? ໄຂ່ວ່າຈັ່ງໃດ? ໄຂ່ໄກ່ນີ້ ເຣນດ້ວຍ. ຮະ? ເຣນດ້ວຍ. ເຣນດ້ວຍ. ອ້າວ ອີດປາແດກ ອີດລະປາແດກ. ອ້າວ ໂອເຄ ໄດ້ເລື່ອງພີ່ນ້ອງ. ໂອ້ ຊິກິນສົ້ມບໍ່? ເອົາປາແດກນີ້. ເອີ ປາແດກ ເອົາໄປຫຍັງປາແດກນະ? ກິນສົ້ມບໍ່? ເອີ ເອົາປາແດກໄປກິນສົ້ມ. ໂອ້ ກິນສົ້ມຍາມແລງອີກເນາະ ນັດແລງອີກພີ່ນ້ອງເອີຍ. ເຮັດເອີຍ ເຮັດຈະໂດຍເພັດ. ຄືຊິບໍ່ຂຶ້ນ ກ້າຂຶ້ນມາຈາບໍ່ຈັກ. ບໍ່ກ້າເລີຍ. ບໍ່ກ້າເນາະ. ເອົາ ເໝາະ ເໝາະລະ. ເອົາເລີຍຈ້າ ບັດນີ້ ຂຶ້ນມາ ມາຈະໂດຍນີ້ ຈະໂດຍ ເອົາໝໍ້ເອີຍ ເດ້ໄຂ່ ເອົາລົງມາ. ມັນຖອດໄຂ່. ກິນເຂົ້າ. ອ້າວ ມາເດີກິນເຂົ້າ. ເອົາ ຮ້ອງ FC ກິນເຂົ້າເດີ. ມາເດີກິນເຂົ້າ. ມາເດີກິນເຂົ້ານຳນ້ອງເດີ ຊີ້ນະ. ມາເດີ FC ທຸກທ່ານ ຊີ້ ມາກິນເຂົ້ານຳນ້ອງ. ນີ້ ຄັກ ອັນນີ້ໄດ້ເລື່ອງ. ເອົາຈ້າ ຈ້າ ກິນເລີຍ. ໂອເຄ ໂອ້ ເນາະພີ່ນ້ອງ ນີ້ ຄັກພີ່ນ້ອງ ນີ້ ກິນ ເອີ ນັ້ນລະ ໃຜມັກໂຕໃດກິນໂລດ. ຈະໂດຍ ມື້ນີ້ຖືວ່າອາຫານດີແລ້ວບໍ່ມື້ນີ້? ໄດ້ກິນອາຫານດີແລ້ວສ່ຳນີ້ເນາະ. ນີ້ພີ່ນ້ອງ ອາຫານດີ ອາຫານແຊບ. ໂອ້ຍ ເຫັນຖ້າເຈົ້າໄດ້ກິນເຂົ້າແຊບໆ ທີ່ອ້າຍກໍດີໃຈລະ. ມື້ນີ້ເນາະ ນ້ອງໆເພິ່ນໄດ້ກິນເຂົ້າ ໄດ້ອາຫານດີແຊບໆ ມີທອດໄຂ່ເນາະ ແລ້ວກະທອດໄຂ່ເນາະ ຝີມືບ່າວຕຸກສອນນ້ອງສາວເພິ່ນ ແລ້ວກະຕົ້ມໝີ່. ເອີ ໂອ້ ຮູ້ຈັກເອີ້ນເນາະ ແມ່ຈະໂດຍ ແມ່ສະຫວັນ ຈະໂດຍເດີ. ສາມແມ່ນ້ອງເນາະ ຜູ້ເອື້ອຍອີກຜູ້ໜຶ່ງນະໄປອາບນ້ຳແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ສາວລາວບ້ານປ່າເນາະ ກິນເຂົ້າຢູ່ເຮືອນຄົວເລີຍເດີນີ້ເດີເນາະ. ນີ້ນັ່ງກິນຢູ່ນີ້ເລີຍ ແຊບໆ ອະລ່ອຍໆ. ຖືວ່າສ່ວນຫຼາຍນີ້ອາຫານນີ້ຈະບໍ່ຄ່ອຍໄດ້ກິນປານໃດເພິ່ນວ່າ ສ່ວນຫຼາຍນີ້ຈະກິນແຕ່ເຂົ້າ ໄດ້ກິນເຂົ້າກໍຖືວ່າໂອເຄແລ້ວເພິ່ນວ່າ. ຄັນບໍ່ມີໃຜໄປຫາກໍແລ້ວເນາະ. ເປັນຈັ່ງໃດ? ແຊບບໍ່ທອດໄຂ່ເອື້ອຍເຈົ້ານະ? ແຊບບໍ່ທອດໄຂ່? ເອມ. ຮະ? ຮະ? ແຊບ ແຊບ. ເຜັດ ເຕີນຈະໂດຍ. ເຂົ້າພີ່ນ້ອງເນາະ ເອົາຈ້ຳກິນ. ເອົາ ໄດ້ເຫັນເພິ່ນກິນຢູ່ນີ້ກໍດີໃຈລະ. ອາຫານຫຼັກຂອງເພິ່ນ ຖ້າສົມມຸດວ່າມີເງິນກໍກິນໝີ່. ສາເຫດທີ່ຊື້ໝີ່ມາກິນກໍຄືສອງຫໍ່. ປົກກະຕິນີ້ຈັກຫໍ່ກິນໝົດເຮືອນນີ້? ສາມ. ສາມຫໍ່. ແມ່ນ. ຕໍ່ຄາບໜຶ່ງ ຕໍ່ເກົ້າຄົນ. ໂອ້ ເກົ້າຄົນກິນໝີ່ສາມຫໍ່. ຕົວພີ່ນ້ອງ ຖ້າເຮົາຊື້ໄຂ່ນີ້ບໍ່ພໍກິນເນາະ. ສະແດງວ່າຄາບໜຶ່ງ 9000 ກີບ ຫຼືປະມານຄາບໜຶ່ງ 10 ປາຍກວ່າບາດພີ່ນ້ອງເນາະ. ຄາບໜຶ່ງປະມານ 10 ຮອດບໍ່ 15 ບາດຄາບໜຶ່ງ. ກິນເກົ້າຄົນ ກິນໝີ່ຫວຽດນີ້ໄດ໋ພີ່ນ້ອງ. ຖ້າກິນໄຂ່ນີ້ 9000 ນີ້ໄດ້ແຕ່ໄຂ່ສາມໜ່ວຍ ສ່ຳນັ້ນແຫຼະນະ. ພໍດີໄດ້ແຕ່ບ່າຍເນາະ ໃຜກໍບ່າຍເອົາ. ນີ້ແຫຼະພີ່ນ້ອງ ດ້ວຍຄວາມໜ້າຮັກ ຮັກແພງຂອງນ້ອງສາວເພິ່ນນີ້ແຫຼະເນາະ ທີ່ເຮັດໃຫ້ບ່າວຕຸກໄດ້ມາຖ່າຍຄລິບໃນມື້ນັ້ນ ໃນມື້ນີ້ຈົນຮອດມື້ນັ້ນເນາະ ໃນມື້ນັ້ນຈົນຮອດມື້ນີ້. ຖ້າອ້າຍບໍ່ກາຍມາມື້ນັ້ນກໍບໍ່ຮູ້ຈັກກັນຊ້ຳເນາະ. ມື້ໜ້າໃຫ້ເຮັດນີ້ເຮັດເປັນຢູ່ຕິ? ທອດໄຂ່ນີ້ເປັນເນາະ. ເພິ່ນວ່າເປັນ ໂອເຄ. ມື້ໜ້າຊິບໍ່ບອກເດີ ມື້ໜ້ານີ້ໃຫ້ເຮັດໃຫ້ກິນເດີ. ຈື່ບໍ່? ຈື່ບໍ່? ຈື່ນະ. ເອົາ ກິນ ກິນ. ບັດແມ່ມາແລ້ວກະ ຄັນວ່າແມ່ຢາກຫິວເຂົ້າກໍທອດໄຂ່ປັນແມ່ກິນ. ທອດໃຫ້ແມ່ກິນ. ລອງເບິ່ງ ຢ່າໃສ່ເກືອຫຼາຍໆໄດ໋ຫວາ. ບໍ່ຫວາ ອ້າຍຕຸກບອກໃຫ້ໃສ່ ລາວໃສ່ຫຼາຍແນວນີ້ແຫຼະ ພໍແຫ້ງແລ້ວເນາະ ເຄັມແລ້ວເນາະ. ໂອ້ຍ ດີມົກດີໃຈນຳນ້ອງໆ ພີ່ນ້ອງເອີຍ ໄດ້ກິນເຂົ້າກິນນ້ຳ ກິນອີ່ມນຸ່ງອຸ່ນ. ເປັນຈັ່ງໃດ ອາຫານມື້ນີ້ແຊບບໍ່? ແຊບ. ແຊບເນາະ. ອີ່ມແລ້ວບໍ່ມື້ນີ້? ອີ່ມ. ອີ່ມແລ້ວເນາະ. ມີແຕ່ອັນນັ້ນເດີ ອັນແມ່ມາແລ້ວຈັ່ງທອດປັນແມ່ກິນເດີ. ນີ້ພີ່ນ້ອງ ໝີ່ໄຂ່ຊື້ມາໄວ້ໃຫ້ແລ້ວ ນ້ຳມັນກໍມີແລ້ວເນາະ ທອດໃຫ້ແມ່ກິນ. ຈື່ຢູ່ຕິມື້ນີ້? ຈື່. ຈື່ເນາະ. ຄັນບໍ່ຈື່ກໍຖາມນ້ອງຍາມເນາະ ນ້ອງຍາມ. ຈື່ບໍ່? ໂດຍ ຊິ ເນາະ. ຜູ້ນີ້ຮຽນຮອດຫ້ອງໃດ? ບໍ່ໄດ້ຮຽນ. ບໍ່ໄດ້ຮຽນເລີຍ. ໂອ້ ສົມພໍ ບໍ່ເປັນຫຍັງ. ອີ່ມບໍ່? ອີ່ມ. ອີ່ມເນາະ. ກໍດຽວໄປຖາມອ້າຍຄືໜຶ່ງ ອີ່ມບໍ່ອີກ ຄືແຊບບໍ່ນະວ່າ. ແຊບບໍ່? ຂ້ອຍລືມ. ຂ້ອຍລືມ. ບໍ່ເປັນຫຍັງ ຄົນບໍ່ຮູ້ຍ່ອມບໍ່ຜິດເນາະ. ເອົາ ອັນນີ້ກໍແບ່ງປັນຄວາມສຸກໃຫ້ນ້ອງໆເນາະ ມື້ນີ້ນີ້ແຫຼະ ສາວລາວບ້ານປ່າຂອງເຮົາເນາະ ກໍຄືນ້ອງຍູ້ ແລ້ວກໍນ້ອງຍາມ ສອງສາວບ້ານປ່າເນາະ ສາວລາວບ້ານປ່າ ບ້ານອາລ່ອງ ເມືອງນອງ ແຂວງສະຫວັນນະເຂດ ເຊິ່ງແມ່ເພິ່ນເປັນຊົນເຜົ່າຕາໂອ້ຍເນາະ ພໍ່ເປັນມັງກອງແມ່ນບໍ່? ແມ່ນ. ແຕ່ວ່າເຈົ້ານີ້ກໍເວົ້າໄດ້ສອງພາສາເນາະ ເວົ້າໄດ້ ທັງມັງກອງ ທັງຕາໂອ້ຍ ພີ່ນ້ອງເນາະ ເປັນສອງພາສາ ສັບພາສາເນາະ. ນີ້ລະ ມື້ນີ້ເປັນມື້ແລກເນາະ ແຫກໝານທີ່ໄດ້ມາຢ້ຽມຢາມຖາມຂ່າວນ້ອງສາວເພິ່ນຄົນງາມນີ້ ເວລາເຮົາເຫັນຈາກກ້ອງໂຕຈິງຈັ່ງຊີ້ ກ້ອງກໍງາມພີ່ນ້ອງ ເຫັນໂຕຈິງແຮງງາມເນາະ ງາມຫຼາຍ ຜູ້ສາວນີ້ເນາະ ຜູ້ສາວ ຫຼືວ່ານ້ອງສາວເພິ່ນນີ້ເນາະ. ວິຖີຊີວິດເພິ່ນຄືເຫັນນີ້ແຫຼະ ຕື່ນເຊົ້າມາເນາະ ໜຶ້ງເຂົ້າ ລ້າງຖ້ວຍ ເຮັດຢູ່ເຮັດກິນ ອີ່ຫຍັງປະມານນີ້. ແຕ່ກະຄືວ່າຫັ້ນແຫຼະ ເພາະວ່າໄຂ່ເພິ່ນບໍ່ເຄີຍທອດເນາະ ບໍ່ເຄີຍ ກໍບໍ່ເປັນ ແຕ່ເຮົາກໍຕ້ອງໄດ້ສອນເນາະ ຄືອ້າຍກໍເຄີຍສອນຄືກັນ ສາມສາວເຜົ່າຕາໂອ້ຍ ອ້າຍກໍສອນເອົາເນາະ ແລ້ວເຂົາເຈົ້າກໍທອດເປັນ ເຮັດເປັນ. ສາວອາລິດ ເຄີຍໄດ້ຍິນບໍ່? ອາລິດ ນ້ອງອາລິດ ເຄີຍເບິ່ງບໍ່? ເຄີຍເຫັນ. ເຄີຍເຫັນບໍ່? ເຫັນຄລິບ ລາວ ເຫັນຄລິບ ອັນນັ້ນລະອ້າຍໄປຖ່າຍແຕ່ກ່ອນເນາະ ທຳອິດເລີຍ ຄືອ້າຍໄປຖ່າຍລາວ ຖ່າຍລາວຄົນທຳອິດເລີຍ ຂອງຄລິບຜູ້ສາວລາວເນາະ ຈົນມາເຖິງປັດຈຸບັນ ລາວກໍທອດໄຂ່ບໍ່ເປັນ ອ້າຍກໍສອນທຸກຢ່າງເດ້ ສອນໃຫ້ລາວທອດໄຂ່ ສອນໃຫ້ລາວເຮັດກິນເນາະ ແກງໄກ່ ຫຼືວ່າຂົ້ວໄກ່ຫຍັງ ອ້າຍກໍສອນໝົດເນາະ ຈົນລາວໄດ້ບ່ອນນອນ ເຮືອນນອນເນາະ ໄດ້ເຮືອນນອນ ໄດ້ຫ້ອງນ້ຳ ໄດ້ລົດຈັກຂີ່ ໄດ້ໂຮງສີ ໂອ້ ຫຼາຍຢ່າງເນາະ FC ໜາແໜ້ນເພິ່ນຫັ້ນນະເນາະ. ສິ່ງສຳຄັນກໍຄື ຫຼັກໆກໍຄືໂຕນ້ອງເອງເນາະ ມົນສະເໜ່ຈາກນ້ອງເອງເລີຍເນາະ. ຄັນເຈົ້າມັກຍິ້ມມັກຫົວ ຕ້ອງມັກເຮັດວຽກເຮັດງານເນາະ ອ້າຍບອກອັນໃດສອນອັນໃດເຮັດເນາະ. ອັນນີ້ເຮົາເວົ້າເພື່ອອະນາຄົດເນາະ. ມື້ໜ້າເນາະ ເອົາ ລອງເວົ້າເບິ່ງ ຝາກ FC ທຸກທ່ານວ່າຊີ້ ນົບມື ພະນົມມືຂຶ້ນສອງເບື້ອງ ນົບມືແບບນົບ ຝາກ FC ທຸກທ່ານ ຝາກ FC ທຸກທ່ານ ມາຕິດຕາມ ມາຕິດຕາມ ຜົນງານ ຜົນງານ ຂອງນ້ອງຍາມ ຂອງນ້ອງຍາມ ນ້ອງຍູ້ ສາວລາວບ້ານປ່າ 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 ເຜົ່າຕະໂອ້ຍ ເຜົ່າຕະໂອ້ຍ ເຜົ່າມັງກອງ ເຜົ່າມັງກອງ ແດ່ເດີ ແດ່ເດີ. ໂອເຄ ປະມານນີ້ພີ່ນ້ອງ ເອົາ ພົບກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ ແຕ່ເຮົາກໍຊິຂໍລາໄປກ່ອນນະ. ສະບາຍດີ ສະບາຍດີ. ສະບາຍດີ. ບາຍບາຍເບິ່ງ.